ສະບາຍດີພີ່ນ້ອງ. ໂອ້ໂຫ ຕອນນີ້ແບບຄືຢູ່ໄຮ່ຢູ່ນານີ້ເນາະ. ພາທຸກຄົນມາບ້ານໜອງສະພັງເດີ ມາເບິ່ງບັນຍາກາດບ້ານໜອງສະພັງ ເຊິ່ງວ່າຖ່າຍຄລິບມາຫຼາຍປີແລ້ວ ບໍ່ເຄີຍພາມາບ້ານໜອງສະພັງຈັກເທື່ອ. ເຊິ່ງວ່າມື້ນີ້ມາຫຍັງ ມາປິດດິນໃຫ້ເຂົາເຈົ້າເນາະ ເພາະວ່າມື້ກ່ອນໃຜທີ່ຕິດຕາມທາງແອັບສີຟ້າເນາະ ຊິເຫັນວ່າເຮົາຫັ້ນໄປໂພສຂາຍດິນຊ່ວຍເຂົາເຈົ້າ ແລ້ວມື້ນີ້ເຂົາເຈົ້າກໍເລີຍວ່າຊິມາປິດດິນກັນ ກໍເລີຍຖືໂອກາດນີ້ພາທຸກຄົນເຂົ້າມາເບິ່ງບັນຍາກາດບ້ານໜອງສະພັງເນາະ ແລ້ວກໍພາໄປເບິ່ງວິທີການຊື້ຂາຍດິນນຳເຂົາເຈົ້າຫັ້ນແຫຼະ. ສະຫອງກໍບໍ່ເຄີຍຈັກເທື່ອເນາະ ຊື້ຂາຍດິນທີ່ແບບວ່າຕ້ອງມາແລ່ນເອກະສານເອງ ທີ່ຊື້ຂາຍດິນຫຼາຍໆຕອນຫຼາຍໆບ່ອນ ຢູ່ໃນນະຄອນຫຼວງຫັ້ນນະ ມີຢູ່ຕອນໜຶ່ງເນາະ ແລ້ວກະກັບຢູ່ໃສອີກຕອນໜຶ່ງນີ້ ເຮົາກໍບໍ່ໄດ້ຊິວ່າແລ່ນນຳເຂົາ ມີແຕ່ປະເຂົາດຳເນີນກັນເອງ. ແຕ່ວ່າລອບນີ້ລອງເບິ່ງ ເພາະວ່າມານຳອ້າຍນ້ອຍ ບ່າວນ້ອຍລິດສະໄໝທຸກຄົນ. ເບິ່ງບັນຍາກາດບ້ານໜອງສະພັງເດີ ທາງເຂົ້າໃສ່ເບິ່ງບັນຍາກາດ ເຫັນບໍ່? ມັນເປັນແບບຕິດຕີນພູເລີຍຫັ້ນນະ ບັນຍາກາດດີໆ. ເຊິ່ງວ່າເຮົາສາມາດຂີ່ໄປເມືອງຄົງເຊໂດນກໍໄດ້ເດ້ພີ່ນ້ອງ ມັນຊິມີທາງລັດ ໂຕວ່າດິນທີ່ເຮົາຂາຍຫັ້ນນະ ດິນທີ່ເຮົາປະກາດຂາຍໃຫ້ເຂົາເຈົ້າຫັ້ນ ເຮົາສາມາດຂີ່ຊື່ໄປກໍແມ່ນໄປທາງສົງພະພູເມືອງຄົງເຊໂດນ. ເຊິ່ງວ່າອີກບໍ່ດົນນີ້ແຫຼະ ເຂົາເຈົ້າກໍຊິມີງານຈັດສົງພະພູເມືອງຄົງເຊໂດນຄືກັນ ຫຼັງປີໃໝ່ລາວແລ້ວປະມານຈັກທິດນີ້ແຫຼະ ເຮົາກໍບໍ່ແນ່ໃຈເນາະ. ແຕ່ວ່າເພິ່ນເກັບເງິນແລ້ວ ມື້ນັ້ນມາເກັບເງິນບຸນວັດພູກັບບຸນປີໃໝ່ລາວລຽບຮ້ອຍແລ້ວ. ນີ້ແມ່ນບັນຍາກາດທາງເຂົ້າບ້ານໜອງສະພັງ ບັນຍາກາດດີ ເພາະວ່າເປັນຕີນພູ ເຖິງວ່າຈະເປັນແບບ ຄືແບບແລ້ງໆຢູ່ ແຕ່ວ່າມັນຫາກມີພູມີຫຍັງ ວິວດີເດ້. ຈັກໜ້ອຍຊິພາໄປເບິ່ງຕອນດິນຕອນນັ້ນເດີ. ຮູ້ສຶກວ່າລາຄາຖືກແຮງ ແມັດກາເລໜຶ່ງ 9000 ກີບ ພີ່ນ້ອງເອີຍ 9000 ກີບ ແມັດກາເລໜຶ່ງ ເຮັດຫຍັງໄດ້ເນາະ. ສ່ວນຫຼາຍເຫັນເຂົາເຈົ້າໂພສຂາຍຢູ່ແຖວອັນນັ້ນ ນອກໆແດ່ ໃນເຟສ 20 ປາຍພັນຂຶ້ນເມືອໃດ໋. ແຕ່ວ່າຕອນນີ້ນະ 19000 9700 ຖືກແຮງ ບໍ່ຮອດ 10000. ເຮົາກໍເລີຍວ່າ ໂອ້ ສະມາວ່າຖືກແທ້ໆ ຈັກໃຜໄດ້ຕອນນີ້ໄປ ຖືວ່າໂຊກດີແຮງເດ້. ນີ້ແມ່ນບັນຍາກາດທາງເຂົ້າບ້ານໜອງສະພັງເດີພີ່ນ້ອງເດີ ໃຫ້ເບິ່ງນຳກັນແຫຼະ. ບາງເທື່ອຜູ້ໃດຢູ່ບ້ານໜອງສະພັງແລ້ວຄຶດຮອດຄຶດເຫັນເນາະ ກໍເລີຍວ່າຖ່າຍເພື່ອໃຫ້ກະເທີນໄດ້ມາແລ້ວ. ຄຶດວ່າຄັນຂາຍດິນຕອນນີ້ແລ້ວໃຫ້ເພິ່ນນະ ຈັກຊິໄດ້ມາອີກຫຼືບໍ່ ກໍເລີຍຖືໂອກາດລອບນີ້ແຫຼະ ໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງນຳກັນ. ທາງເຂົ້າມາກໍດີ ເອົາລົດໄຟຟ້າມາກໍຍັງໄດ້ ມັນໂອເຄ ມັນບໍ່ມີຂີ້ຕົມ ຝົນຕົກບໍ່ແຮງປານໃດ ແຕ່ວ່າມັນຊິເປັນປະມານນີ້ແຫຼະ. ນີ້ເຮົາກໍຫຼີກໜ້ອຍໜຶ່ງ ກໍບໍ່ລົງແລ້ວເນາະ ຂີ້ຕົມ. ແຕ່ໃນບ້ານທຸກຄົນເອີຍ ມີຄອນກຣີດເດີ ດຽວຊິພາໄປເບິ່ງ ແຖວໃນບ້ານເພິ່ນເປັນຄອນກຣີດໄດ໋. ຮອດໃນບ້ານເພິ່ນແລ້ວເດີ ເບິ່ງບັນຍາກາດບ້ານເພິ່ນນຳກັນ. ແມ່ນບ້ານໜອງສະພັງ ເຮືອນຊານເພິ່ນກຳລັງບັກໃຫຍ່ເດ້ ເພິ່ນກຳລັງສ້າງ ເຫັນບໍ່? ບັນຍາກາດພູຕີນພູ ໂອ້ຍ ຈະແມ່ນງາມເດ້ ງາມເນາະ. ບັນຍາກາດແບບບ້ານໆດີ ຄຶດເຫັນແບບຄາວຍັງນ້ອຍຫັ້ນນະ. ຫາກເຂົ້າມານີ້ຟີລ ຮູ້ສຶກວ່າຟີລມັນຄ້າຍໆຫຼາຍໆບ້ານ ຄ້າຍໆບຶງການ ຄ້າຍໆໂອກາດອີ່ຫຍັງໄປຫັ້ນນະ. ບັນຍາກາດບ້ານເມືອງເພິ່ນຄ້າຍໆກັນ. ຮອດໃນບ້ານເພິ່ນແລ້ວພີ່ນ້ອງ. ດຽວແມ່ນໂຮງຮຽນ ໂຮງຮຽນແມ່ນກາງບ້ານເພິ່ນເລີຍແຫຼະເດ້. ຊຶບໆໆ ອັນນີ້ແມ່ນໂຮງຮຽນບ້ານໜອງສະພັງພີ່ນ້ອງ. ບ້ານໜອງສະພັງ ໂຮງຮຽນເພິ່ນມີຕົ້ນຊາມຊາ ຕົ້ນມ່ວງ. ນັກຮຽນບໍ່ຮອດ 100 ຊ້ຳນະ ນັກຮຽນບໍ່ຫຼາຍ. ແຕ່ວ່າບັນຍາກາດໂຮງຮຽນເພິ່ນ ເຫັນບໍ່? ນີ້ແຫຼະບັນຍາກາດທີ່ເຂົາເອີ້ນວ່າຊົນນະບົດຢູ່ລາວແທ້ໆແຫຼະ. ສຳລັບນີ້ກໍຄືເລົ້າເຂົ້າເຂົາເຈົ້າ ຈັກບ່າວນ້ອຍຢູ່ໃສລະບໍ່ຮູ້ ແຕ່ວ່າເບິ່ງກ່ອນ. ຫ້ອງຄອນກຣີດ ຫ້ອງທີໜຶ່ງ ຫ້ອງທີສອງ ຫ້ອງນີ້ມັ້ງ. ນີ້ຫ້ອງທີສອງ ເຮືອນຂອງເຈົ້າຂອງດິນເພິ່ນເນາະ ເຈົ້າຂອງດິນເພິ່ນທີ່ໃຫ້ເຮົາຂາຍໃຫ້. ໃຫ້ເບິ່ງບັນຍາກາດບ້ານເມືອງເຮືອນຊານເພິ່ນ. ນີ້ ເອົ້າ ສົງໄສຈັນນ້ອຍບໍ່ໄດ້ຢູ່ນີ້ຊະ. ເພິ່ນນັດກັນຢູ່ວັດພີ່ນ້ອງ. ເຮົາກໍບໍ່ເຄີຍມາຈັກເທື່ອເນາະ. ໄປເລາະຫາວັດນຳກັນ. ວັດຊິຢູ່ໃສລະບາດນີ້? ແມ່ນເຮືອນເພິ່ນນີ້ ແມ່ນເຂົາເຈົ້າມາປົວກັນໃດນີ້. ຜົວຂອງເອື້ອຍເພິ່ນເປັນອາຈານ ເພິ່ນປົວຄົນທີ່ແບບວ່າບໍ່ສະບາຍ ປົວທາງໄສຍະສາດຫັ້ນນະ. ເພິ່ນກໍເລົ່າໃຫ້ຟັງ ມື້ວານນີ້ມານັ່ງຫຼິ້ນ ເພິ່ນກໍເລົ່າໃຫ້ຟັງຢູ່. ໂອ້ ໄປເລາະຫານຳກັນ. ວັດຢູ່ໃສລະບາດນີ້? ເຮົາແຕ່ງໂຕແປກໄປບໍ່? ເຂົາຄືແນມເຮົາ. ໄປວັດກັນພີ່ນ້ອງ ຫ້ອງການບ້ານຢູ່ກັບວັດເພິ່ນວ່າ. ເອົາ ດຽວເລາະເບິ່ງບັນຍາກາດບ້ານເພິ່ນເນາະ ບາດໜຶ່ງ. ໂອ້ ຫັ້ນເດ້ວັດ ທາງບ້ານເພິ່ນເປັນຄອນກຣີດເດ້ພີ່ນ້ອງ ວ່າໄປຕິ ບໍ່ໄດ້ທຳມະດາເດ້ ມີຄອນກຣີດຄອນຫຍັງຄັກແນ່ໄດ໋. ອັນນີ້ລົດບ່າວນ້ອຍລິດສະໄໝຢູ່ຫັ້ນ. ຈັນນ້ອຍນີ້ຜູ້ໃດເຄີຍເຫັນເພິ່ນຖ່າຍຄລິບເນາະ ເພິ່ນມັກຖ່າຍນີ້ຫຍັງຫັ້ນນະ ຊິປະມານນັ້ນແຫຼະ. ນີ້ເດ້ວັດບ້ານໜອງສະພັງພີ່ນ້ອງ ພໍດີຢູ່ສຸດບ້ານເລີຍ ສຸດທາງຄອນກຣີດພີ່ນ້ອງ ບ້ານໜອງສະພັງ. ໃຜໂທມາ? ຈັນນ້ອຍບໍ່ໂທໃສ່. ຫໍກອງບ້ານເພິ່ນພີ່ນ້ອງ ດຽວຊິພາໄປເບິ່ງລິງໃນວັດພີ່ນ້ອງເອີຍ ເພິ່ນຜູກໄວ້ຢູ່ນີ້ ມີລິງນຳເດ້ພີ່ນ້ອງເອີຍ. ເອົ້າ ຄືມີລະຫັດນຳເນາະ ວັນສຸກ ອູ້ 99 ພຸ້ນເດ້ນີ້ພີ່ນ້ອງ ວັນສຸກລະຫັດ 99 ອູ້ ສາທຸ 99 ເປັນພະປະຈຳວັນເກີດຂອງສາວຫ້ອງເນາະ. ໂອ້ ວັນສຸກນີ້ແມ່ນເລກ 99 ເລກຄູ່ເລກ ພີ່ນ້ອງບໍ່ກ້າເຂົ້າໃກ້ເພິ່ນປານໃດ ເຂົາມັດໄວ້. ຢູ່ວັດບ້ານໜອງສະພັງເນາະ ເຈົ້າຖິ່ນເດ້ນີ້ ເຈົ້າຖິ່ນໜຶ່ງໂຕ. ຜູ້ໃດເຄີຍມາແດ່ເນາະ ຄິດຮອດຄິດເຫັນກໍເອົາມາຖ່າຍໃຫ້ເບິ່ງເດີບັນຍາກາດ ແລ້ວກໍບາງເທື່ອຄິດຮອດເພິ່ນ. ເຖົ້າຈໍ ໂຕຜູ້ຫຼືໂຕແມ່? ໜ້າຈະແມ່ນໂຕຜູ້ຫັ້ນເດ ໝາກໄຂ່ຫຳເພິ່ນນະ. ເຈົ້າຖິ່ນເດ້ນີ້ເດີ ຜູ້ໃດມາ ມາຫາເພິ່ນແດ່. ດຽວຊິພາໄປເບິ່ງຕອນດິນເພິ່ນເນາະ ຊິວ່າໃກ້ບໍ່ໃກ້ກໍບໍ່ໃກ້ ບໍ່ໄກບ້ານໃດ. ນີ້ແມ່ນໂຮງຮຽນເນາະ ເດ້ໂຮງຮຽນ ທາງໄປດິນໄປນາເພິ່ນ. ແຕ່ວ່າໂຮງຮຽນນະທຸກຄົນ ເບິ່ງແມ ບັນຍາກາດ ມີຕົ້ນມ່ວງຕົ້ນຫຍັງຄັກແນ່ ງາມໆ ບັນຍາກາດດີໆ ແຖມຕິດຕີນພູນີ້. ຊິພາໄປເບິ່ງຕອນດິນເນາະ ເຊິ່ງທາງອອກໄປນານະ ບໍ່ໄດ້ໄກແຮງເລີຍ. ຕອນດິນແຖມຢາກວ່າຢູ່ຊົນບ້ານນະທຸກຄົນ ຢູ່ຊົນບ້ານ ໄປບໍ່ຫຼາຍ. ເປັນວິວພູເຂົາຈັ່ງຊີ້ ບ້ານໜອງສະພັງແມ່ນຕິດພູເນາະ. ໂອ້ ເຮົາກໍຮູ້ ສາວຫ້ອງກໍຢູ່ເມືອງໂຂງເຫິງເຕີບແລ້ວ ແຕ່ກໍບໍ່ໄດ້ມາຈັ່ງຊີ້ເດ້ພີ່ນ້ອງ. ສຸດໆກໍໄປແຕ່ຕະຫຼາດກັບເມືອເຮືອນ ແຕ່ວ່າໃຫ້ມາແຖວເຂດນອກຈັ່ງຊີ້ ບໍ່ຄ່ອຍໄດ້ມາ. ແລ້ວການທີ່ມາເຫັນຫຍັງຈັ່ງຊີ້ ແບບມັນກໍຕື່ນເຕັ້ນຢູ່ໃດ໋. ເດີນທາງອອກໄປ ຊິພາໄປ ຢາກໃຫ້ເບິ່ງວ່າມັນໄກຫຼືມັນໃກ້ຈາກບ້ານ. ສາວຫ້ອງຄິດວ່າມັນບໍ່ໄດ້ໄກແຮງນະ ນີ້ຂີ່ໄປປະມານນີ້ກໍຮອດແລ້ວ. ນີ້ເປັນບັນຍາກາດທາງນີ້ ຊິວ່າເຂົາເອີ້ນວ່າຕິດທາງນີ້ ຄວາມໝາຍຄືຕິດທາງແບບນີ້ແຫຼະ ຫົນທາງຂອງບ້ານເຂົາເຈົ້ານີ້ແຫຼະເນາະ. ດຽວຈັບລົດດີໆກ່ອນ. ກວ້າງຂວາງ ຄັນຊື້ດິນແຖວນີ້ໄວ້ນະ ຄັນຊ່ວງຍາມນານີ້ ແຖວນີ້ຊິງາມເລີຍທຸກຄົນ ແຖວນີ້. ລອງຈິນຕະນາການເບິ່ງເດີ ສົມມຸດວ່າຍາມຊ່ວງເຂົາເຮັດນາ ເຂົ້າຂຽວກະຈີໄປເບິດເລີຍນີ້ ມັນກະກຳໄລແຫຼະເນາະ ຜູ້ໃດຊື້ດິນແຖວນີ້ໄປ. ດິນເພິ່ນນີ້ລະ ແຖວກົກປ່າໄຜ່ເດ້ທຸກຄົນ ຂີ່ອອກແຕ່ບ້ານບໍ່ຮອດ 5 ນາທີນະທຸກຄົນ. ໄກແຮງ ອອກແຕ່ບ້ານຫຼັກດຽວໜຶ່ງ ປະມານ 1 ກິໂລນີ້ແຫຼະໄປ ຄັນຊິອອກແຕ່ບ້ານນີ້ເດ້. ຫັ້ນເດ້ບ້ານ ແນມໄປເຫັນບໍ່? ຫັ້ນຄືບ້ານ ແຕ່ນີ້ຄືດິນທີ່ເພິ່ນຊິຂາຍນີ້ ບ່ອນກົກໄຜ່ເປັນຕົ້ນໄປນີ້ເດ້ ແລ້ວກໍໄຜ່ໄປ. ສວຍ ບັນຍາກາດດີໆ. ຝົນຕົກແລ້ວມັນເຮັດໃຫ້ຊຸ່ມຊື່ນ ເຮັດໃຫ້ເຫັນດິນແບບຂຽວ ເຫັນຕົ້ນໄມ້ຂຽວຂະຈີ ທີ່ດິນກະຊຸ່ມໆ ແລ້ວກະບໍ່ແຫ້ງ. ນີ້ເດ້ ຕອນດິນເພິ່ນພີ່ນ້ອງ ເລີ່ມແຕ່ກໍໄຜ່ພີ້ໄດ້ໄປນີ້ ນີ້. ທາງຢາກຄຸ້ມໜ້ອຍໜຶ່ງ. ນີ້ເລີ່ມແຕ່ນີ້ໄປເລີຍ ດິນເພິ່ນນະ ທຸກຄົນ ເລີ່ມແຕ່ນີ້ໄປນີ້ ຂີ່ໄປພຸ້ນ ຈະສຸດພຸ້ນ ພຸ້ນ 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 ຮອດສວນໜອງພຸ້ນ. ແຖມໃນທີ່ດິນເພິ່ນນະ ມີໜອງໃຫ້ສອງໜອງອີກເດ້ທຸກຄົນ. ມີໜອງໃຫ້ສອງໜອງ ຊິວ່າຕິ. ມາຈອດນີ້ກໍໄດ້ ຮົ່ມດີ. ນີ້ ເຫັນບໍ່ ບັນຍາກາດທີ່ດິນເພິ່ນ ກວ້າງ ກວ້າງຂວາງແຮງ 3 ເຮັກຕາເຄິ່ງເນາະ. ກໍດີໃຈຫຼາຍທີ່ມາປິດໃຫ້ເອື້ອຍເພິ່ນໄດ້ ມາຊ່ວຍເພິ່ນໃນການປ່ຽນເຈົ້າຂອງດິນເນາະ. ກໍຊິປະມານນີ້ທຸກຄົນ ເບິ່ງແມ ກວ້າງພຸ້ນ ໄປຮອດພຸ້ນ. ແຖມແຖວນີ້ມີໄຟພ້ອມເດ້ທຸກຄົນ ມີໄຟ ຄັນຢາກໄດ້ນ້ຳກໍເຈາະນ້ຳບາດານຕື່ມກໍໄດ້ແຫຼະ. ທີ່ດິນຕອນນີ້ນະ ຖ້າມັນບໍ່ໄກແຮງກັບຄັນສາວຫ້ອງມີເງິນເຫຼືອໆເນາະ ສາວຫ້ອງຢາກຊື້ ຢາກໄດ້ເອງຢູ່ ເອົາໄປປູກຕົ້ນໄມ້ໄວ້ເນາະ. ເຫັນຫຼາຍໆບ່ອນແບ່ງທີ່ ແບ່ງປູກຕົ້ນອັນນັ້ນນະ ຕົ້ນສາມສາຫັ້ນໄວ້ ມັກໆເດ້. ເຂົາເອີ້ນຕົ້ນຫຍັງ ຕົ້ນກ້າມປູບໍ ທີ່ຢູ່ປະເທດໄທເຂົາຈະເອົາໄປເຮັດຜຸຍເຮັດຫຍັງຫັ້ນນະ ແລ້ວກໍເປັນເດີ່ນເປັນຮົ່ມເງົາຫຍັງຄັກເດ້ທຸກຄົນ. ສາວຫ້ອງກໍມັກຢູ່ ແລ້ວກໍບໍ່ກໍຢາກຄິດຢາກເຮັດຢາກປູກຫັ້ນ ປູກຕົ້ນໂກໂກ້ໄວ້ ເພາະວ່າບ້ານເຮົາມັນຍັງບໍ່ມີ ແລະອີກຢ່າງເຮົາເປັນຄົນທີ່ມັກຊັອກໂກແລັດເນາະ ມັກຊັອກໂກແລັດ ມັກກາເຟ ແຕ່ວ່າບ້ານເຮົາປູກກາເຟບໍ່ໄດ້. ແຕ່ດິນແບບນີ້ ບັນຍາກາດແບບນີ້ ອາກາດອ້າວໆ ຮ້ອນໆ ແນວນີ້ ສາມາດປູກໂກໂກ້ໄດ້ ປູກໝາກມ່ວງຫິມະພານກໍໄດ້ ປູກຕົ້ນມະຂາມກໍໄດ້ເນາະ ໄດ້ຫຼາຍນະ. ດິນມັນກວ້າງປານນີ້ ສ່ຳຊິເຮັດ ລົງທຶນ ແມ່ນຢູ່ວ່າລົງທຶນທຳອິດເນາະ ດົນໄປອະນາຄົດຫັ້ນນະ ມັນກໍຊິເປັນ passive income ໃຫ້ເຮົາ ແລ້ວກໍເປັນບ່ອນທີ່ເຮົາມາຢູ່ຍາມກະສຽນໄດ້. ຖ້າຖາມວ່າຍາມນ້ຳຖ້ວມເດ ຖ້ວມບໍ່ນີ້? ຢູ່ຕີນພູຄັກແນ່ ນ້ຳມັນບໍ່ມີວັນຖ້ວມດອກພີ່ນ້ອງເອີຍ. ດິນບັກກວ້າງໆ 3 ເຮັກຕາເຄິ່ງ ປາໂທ້ ຄັກອີ່ຫຼີ. ຖືວ່າດີໃຈນຳເພິ່ນເນາະ ເພິ່ນຢູ່ບ້ານອີ່ຫຍັງເກາະ ແຖວໜອງຫີນນີ້ນະ ເພິ່ນມາເອົາເນາະ. ຖືວ່າດີໃຈນຳອ້າຍເພິ່ນໄປເດີ ທີ່ໄດ້ດິນຕອນນີ້ໄປ. ດຽວຈັກໜ່ອຍພາໄປເບິ່ງບັນຍາກາດໃນວັດນຳກັນບາດນີ້. ມາເບິ່ງຕອນດິນຂອງເພິ່ນນີ້ ໂອ້ຍ ກວ້າງຂວາງອີ່ຫຼີ ສະອອນເດ້ ໄດ້ດິນບັກກວ້າງໆແນວນີ້ ສະອອນ. ອີກຢ່າງມັນບໍ່ໄດ້ໄກ ມັນບໍ່ແມ່ນຊິທົ່ງນາຈ້າໆ ບໍ່ແມ່ນຊິຢູ່ປ່າຢູ່ເຫວ ແນມໄປພຸ້ນບ້ານຄົນ ບ້ານຄົນ ເຮືອນຄົນ ເຮືອນຄົນ. ມັນກໍບໍ່ໄດ້ເປັນຕາຢ້ານຫຍັງເບິດເລີຍ ເຫັນບໍ່? ແລ້ວລະຫວ່າງທາງທີ່ຂີ່ໄປເມືອງຄົງນີ້ນະ ຂີ່ໄປຊື່ນີ້ແມ່ນໝ່ອງສົງພະພູເມືອງຄົງເຊໂດນ ໝ່ອງສົງພະພູເມືອງຄົງເຊໂດນນີ້ແມ່ນຂີ່ໄປນີ້ເລີຍນີ້ ຄືມີເຮືອນຕະຫຼອດເລີຍ ແຕ່ລະຫຼັງ ແຕ່ລະບ່ອນ ແຕ່ລະບ່ອນ ແຕ່ລະຈຸດ ມັນຊິມີເຮືອນ ເຂົາເຮັດເຮືອນສວນຂອງເຂົາເຈົ້າເນາະ. ກວ້າງຂວາງອີ່ຫຼີພີ່ນ້ອງ. ເອົ້າ ຄັກຢູ່ໃດເດີ ຊິວ່າໄປ. ໄປ ດຽວໄປເຈີກັນຢູ່ວັດ ເຂົາເຈົ້າເຊັນເອກະສານຢູ່ແຖວອັນນັ້ນ ຫ້ອງການບ້ານແມ່ນ. ອັນນັ້ນ ບັນຍາກາດການຊື້ຂາຍດິນເນາະພີ່ນ້ອງເນາະ ຢູ່ຫ້ອງການບ້ານ ແມ່ນການນຳຂອງຫ້ອງການບ້ານເພິ່ນ ແລ້ວກໍມີພະຍານຕ່າງໆເນາະ.